ມາຊ່ອຍອັນນັ້ນເດ້ ເອີ ບ່າວຕຽງຊ່ອຍເຮັດເຮືອນເຮັດຊານ ຊື້ດິນຊື້ດອນ ເຮັດໄດ້ຈັ່ງ ບ່າວຕຽງຍ່າງໄປເວົ້າຫັ້ນເວົ້ານີ້ ຍ່າງລູກມາຈະຕີ ເຮັດໄດ້ຈັ່ງຢາກຕີເນາະ ເພິ່ນຊ່ອຍໃຫ້ມີຊີວິດຊີວາແລ້ວ ເພິ່ນຈະຕີ ຂ້ອຍເຫັນໃນຄລິບ ຂ້ອຍກໍຕົກໃຈ ຂ້ອຍລະຄິດໃສ່ ຂ້ອຍເຂົ້າມານີ້ ເຮັດໃຫ້ໜຸ່ມລັນຊິບໍ່ຍ່າງຕີຂ້ອຍ ເອີ ໂອ້ ບໍ່ເປັນແລ້ວ ມາຊ່ອຍກໍໄດ້ ມັນກໍບໍ່ຄ້ຳບໍ່ຄູນແລ້ວ ເປັນຈັ່ງຊັ້ນ ຢາກຂ້າຢາກຕີເພິ່ນ ເພິ່ນມາຊ່ອຍໃຫ້ເຮົາມີຊີວິດຊີວາແລ້ວ ບັດລືມຄຸນເພິ່ນເນາະ ໜຸ່ມລັນໄມ່ຕ່າງຈາກໜຸ່ມອັນນັ້ນບໍ່ນີ້ ຊິຕີຂ້ອຍບໍ່ເຈົ້າກໍໄດ້ ຮະ ອາບຢູ່ບໍ່ນ້ຳນະ ຄືດຳແທ້ຄູ່ມື້ນີ້ ເສື້ອມີຕົວດຽວເທົ່ານີ້ບັດນີ້ ໄດ້ໃສ່ຕົວໃດແລ້ວ ແມ່ນນ້ຳຕົວນັ້ນຢູ່ຫັ້ນບໍ່ໄດ້ນີ້ ຢູ່ລຸງໝໍຄິດໄປຄິດມາຊິຕີຂ້ອຍລະ. ໂຕ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ໜ້າເຮືອນລຸງໝໍ ທາງແປນອີ່ຫຼີ ອັນນີ້ພີ່ນ້ອງເອີຍ ປາດໂຕ ເຮືອນຫຼັງນີ້ສີມືຊ່າງວຽງ ແໜ້ນໜາເມັດຝົນບໍ່ຜ່ານ ບໍ່ຜ່ານຈັກເມັດ. ເອົາ ພີ່ນ້ອງເອີຍ ມາຢ້ຽມຢາມລຸງໝໍ ລາວຊິຕີຂ້ອຍຄືອັນເຂົາບ່າວໄຊບ່າວໄລຊິຕີບ່າວຕຽງບໍ? ເຈົ້າເຄີຍເຫັນບໍ່ລຸງໝໍ? ເອົາ ສະບາຍດີ ສະບາຍດີ ເຂົາຢາກຕີຜູ້ທີ່ໄປຊ່ອຍເຂົາ. ອໍ ໄປແລ້ວເຂົາໄປເວົ້າພື້ນດິນພື້ນດອນ ລາວຢາກແບ່ງນີ້ແຫຼະ ພັດຢາກຕີ. ອໍ ຄືຂ້ອຍຍ່າງມາແບບນີ້ ຍ່າງເຂົ້າມາຊິຕີຂ້ອຍເລີຍແບບນີ້. ອໍ ແຕ່ວ່າມັນ ບໍ່ເປັນແລ້ວ ງາມບໍ່ແບບນີ້ ເນາະ ລືມຄຸນແລ້ວອັນນັ້ນ ບໍ່ເປັນແລ້ວ ທັງໆທີ່ຍ່າງເຂົ້າໄປເວົ້າດີໆ ທຳອິດນະ ເວົ້າໃຫ້ແບ່ງຢ່າງນັ້ນ ເວົ້າເຖິງຂັ້ນເວົ້າຂໍອະນຸຍາດນຳເຈ້ຍ. ໂອ້ ວ່າ ເຈົ້າຊິວ່າແນວໃດຊະ? ວ່າມັນເປັນນັ້ນ ເພິ່ນເຮັດໃຫ້ ເຮັດສານຊື້ດິນຊື້ດອນໃຫ້ໂຕ ຄືບ້ານຄືເມືອງ ແລ້ວກໍໃຫ້ ນັ້ນແຫຼະ ເພິ່ນເອົາຊີວິດຄືນເນາະ ມັນເປັນວ່ານັ້ນ. ໂອ້ ບໍ່ເປັນແລ້ວແບບນັ້ນເນາະ ບໍ່ເປັນແລ້ວ ບໍ່ຄ້ຳບໍ່ຄູນແລ້ວ. ຄັນອັນຂ້ອຍນີ້ ເຈົ້າຊິຕີບໍ່ຂ້ອຍນີ້? ສົມມຸດວ່າ ບໍ່ຍອມແລ້ວ ບໍ່ຕີແລ້ວ ບໍ່ຕີບໍ່ຕ່ອຍເນາະ. ບໍ່ ເລື່ອງກິນເລື່ອງຢູ່ສູ້ບໍ່ຖອຍ ສູ້ບໍ່ຖອຍ ເລື່ອງຕີເລື່ອງຕ່ອຍນີ້ຂ້ອຍບໍ່ຍອມສູ້. ຍອມແລ້ວ ເນາະ ດີແລ້ວ ໜຸ່ມລັນ ຂ້ອຍຢ້ານແຕ່ໜຸ່ມລັນນີ້ແຫຼະ ແຕ່ລະເທື່ອ. ອັນນີ້ຍິ້ມນະ ໜຸ່ມລັນກໍໄດ້. ໃຜຊິພາຕີກັນເນາະ. ມີຫຍັງກໍຄ່ອຍເວົ້າຄ່ອຍຈາກັນ ແມ່ນລະວະ. ເພິ່ນປັນກໍເພິ່ນປັນ ຂອງເງິນເພິ່ນຊື້ເນາະ ເອີ ຢູ່ຊື່ໆກໍດີແລ້ວ ເພິ່ນໃຫ້ ເພິ່ນເອົາຊີວິດຄືນ ແບບຂ້ອຍນີ້ ເພິ່ນເອົາຊີວິດຄືນເລີຍ ຂ້ອຍກໍເຫັນດີນຳ ດີອົກດີໃຈນຳ ໃຫ້ເພິ່ນໄດ້ບຸນຫຼາຍໆເດີ. ແມ່ຜູ້ເຮັດເຮືອນນີ້ເນາະ ແມ່ຜູ້ເຮັດເຮືອນຊານນີ້ກໍຜູ້ສົ່ງເສີມເຂົ້ານ້ຳຊຳປາ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ແມ່ຜູ້ເຮັດເຮືອນນີ້ນະ ຕັ້ງແຕ່ຂ້ອຍຕົກທຸກໄດ້ຍາກ ຕັ້ງແຕ່ຂ້ອຍບໍ່ມີຫຍັງຈັກອັນ ເງິນກີບໜຶ່ງຂ້ອຍກໍບໍ່ມີຕອນນັ້ນນະ. ລົດຂ້ອຍຂໍໄປດາວລົດອັນເວັບ 125 ຈື່ບໍ່ ລົດຈັກຂ້ອຍນະ ມໍເຕີໄຊຫັ້ນນະ. ແລ້ວແມ່ຜູ້ເຮັດເຮືອນຫຼັງນີ້ນະ ເພິ່ນນັ້ນ ກໍພາເຈົ້າລົດລົ້ມ ແລ້ວໄປລົ້ມ ແລ້ວເພິ່ນລະໂຈມຍໍຂຶ້ນ ຈົນວິດເທົ້າຂ້ອຍຄູ່ມື ຈົນວິດເນາະ ວິດແລ້ວລະ ດຽວນີ້ນະບໍ່ຮູ້ວ່າເພິ່ນນະຢູ່ດີມີແຮງຫຼືບໍ່ ຂ້ອຍນະ ບໍ່ຈັກເນາະ ບໍ່ຈັກຂ່າວ ບໍ່ຮູ້ ບໍ່ໄດ້ຕິດຕໍ່ກັບເພິ່ນເລີຍ. ລະຂ້ອຍນະ ໃນຄວາມຄິດຂ້ອຍນະ ຖ້າເກີດວ່າບຸນຮອດຈອດເຖິງເນາະ ຖ້າເພິ່ນເປັນຫຍັງໄປ ຂ້ອຍຈະປວດນຳ ຂ້ອຍນະ ຄວາມຂ້ອຍ ສາທຸ ຍໍມື ສາທຸ ຍໍ ເພາະວ່າ ເປັນຫຍັງຈຶ່ງວ່ານັ້ນ ເພາະວ່າຍາມຂ້ອຍຕົກລະກຳລຳບາກທີ່ສຸດນະ ເພິ່ນຊ້ອນມືເຂົ້າມາຍໍໄວ້ ບໍ່ໃຫ້ຂ້ອຍຕົກ. ແມ່ນແຫຼະ ແລ້ວຂ້ອຍ ຂ້ອຍບໍ່ຄິດຄືຫຼັງຂ້ອຍນີ້ໄຫ້ ຄິດມາຂ້ອຍກໍຢາກໄຫ້ຢູ່ໃນນ້ຳຕາຍ້ອຍ ແຕ່ວ່າບໍ່ຮູ້ວ່າຂ້ອຍນະເຮັດຜິດຫຍັງ ເຮັດຜິດໃຈເພິ່ນໄປໄດ້ ແຕ່ວ່າກໍຢາກໃຫ້ຮູ້ວ່າເຮົານະຮັກແພງເພິ່ນ ເພາະວ່າເພິ່ນເຄີຍຊ່ອຍເຮົາ. ເພາະວ່າຄັນເຮົາຊິໂທໄປຖາມເພິ່ນຈັ່ງຊັ້ນຈັ່ງຊີ້ ເຮົາພັດບໍ່ມີແນວໃຫ້ເພິ່ນ ແຕ່ເຮົາມີແຕ່ ແມ່ນແຫຼະ ຖືກເພິ່ນຊ່ອຍ ເຮົາພັດຊ່ອຍຫຍັງເພິ່ນບໍ່ໄດ້ຫັ້ນນະ. ໄດ້ແຕ່ຊ່ອຍພາວະນາໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນຮ່າງກາຍແຂງແຮງ ສຸກກາຍສະບາຍໃຈຫັ້ນແຫຼະ. ຂ້ອຍນະ ໂອ້ ຂ້ອຍຊິເວົ້າສູ່ຟັງເດີນີ້ ໂອ້ ຂ້ອຍນີ້ ດຽວນີ້ນະ ຂ້ອຍນະ ສຸກ ອັນເພິ່ນກໍວິດທຸກວິດຍາກ ເຂົາວ່າເພິ່ນ ລັດຖະບານວ່າແລ້ວ ເພິ່ນຊ່ອຍບຸນ ເພິ່ນມີບຸນ ມີໃຈສັດທາ. ດຽວນີ້ລະຂ້ອຍຍັງນ້ອຍໃຈແຕ່ນຳເອື້ອຍ ຂ້ອຍນະ ບໍ່ໄດ້ເຮັດບຸນຫາເອື້ອຍເທົ່ານັ້ນ ບໍ່ມີໃຜເຮັດເລີຍ. ດຽວນີ້ນະ ນ້ອຍແດ່ໜ້ອຍໜຶ່ງ. ເຮືອນຮ້າງຫຼັງນັ້ນນະບໍ່? ເອີ. ລະຕາຍໄປບໍ່ໄດ້ແຈກ ບໍ່ໄດ້ ບໍ່ໄດ້ແຈກ 5 ປີແລ້ວເດ້ ໃຜຊິແຈກ ວ່າພື້ນ ອັນຕະກີ້ກໍວ່າອາໄສຂ້ອຍຜູ້ດຽວເນາະ ອາໄສຂ້ອຍຜູ້ດຽວ ຂ້ອຍມັນເປັນແບບນີ້ ບາດນີ້ບໍ່ໄດ້ແຈກເລີຍເດ້. ຜູ້ໃຫຍ່ທີ່ມີບຸນຄຸນກັບຂ້ອຍນະຫຼາຍຄົນຢູ່ ແລະແມ່ເມລີກໍມີ ເພິ່ນກໍແຕ່ຂ້ອຍເຮັດຢູທູບມາ ເພິ່ນກໍບໍ່ເຄີຍປະ ອ້າຍສົມປະດິດ ອ້າຍຈອຍນີ້ກໍບໍ່ເຄີຍປະຂ້ອຍຈັກເທື່ອ. ສາທຸ ຂອບໃຈເພິ່ນຫຼາຍໆ ຝາກມາກິນທານນຳພໍ່ພ້ອມ ເພິ່ນ 100 ໂດລາ. ແມ່ເມລີກໍ 100 ໂດລາ. ແມ່ນ ໃຫ້ເພິ່ນໄດ້ບຸນກຸສົນເນາະ. ແມ່ນ ມາກິນທານ ເພິ່ນໄດ້ບຸນກຸສົນ ໃຫ້ເພິ່ນໄດ້ບຸນກຸສົນ. ແຕ່ວ່າ ເດີ ຜູ້ໃຫຍ່ທ່ານອື່ນນະ ເພິ່ນຝາກຜ່ານອື່ນແລ້ວເຮົາບໍ່ຈັກ ຜ່ານ ບໍ່ຈັກຊື່ເພິ່ນຫັ້ນນະ. ລະໄດ້ຍິນແຕ່ເບົາລີເພິ່ນເລົ່າວ່າ ເອື້ອຍຈູລີເພິ່ນກໍຝາກ 100 ໜຶ່ງ ກິນທານນະ ຄົນຕ່າງປະເທດ ແຕ່ວ່າເປັນຄົນລາວເຮົານີ້ແຫຼະ. ໄດ້ 5 ປີແລ້ວເອື້ອຍຂ້ອຍກໍໄດ້ ເຈົ້າກໍໄດ້ 5 ປີບໍ່ໄດ້ເຮັດບຸນຫາເລີຍ ບໍ່ໄດ້ເຮັດແລ້ວ ມັນບໍ່ນີ້ແລ້ວ. ການທຳຄວາມດີນີ້ ລຸງໝໍເຈົ້າເຊື່ອໂລດ ບໍ່ມີຜູ້ລືມດອກ. ຄິດຢູ່ໃນໃຈຢູ່ຫັ້ນໃດ ຄິດບໍ່ແລ້ວບໍ່ລືມ. ແບບວ່າຄິດເຫັນເພິ່ນດີຫັ້ນນະເນາະ ເພິ່ນເຄີຍຊ່ອຍຍາມທີ່ ເຮົາ ຊ່ອຍຄົນນີ້ຈື່ໄວ້ ຊ່ອຍຍາມຕົກທຸກໄດ້ຍາກນີ້ ເຂົາເຈົ້າຊິບໍ່ລືມ. ຂ້ອຍຄິດໃນໃຈຂ້ອຍ ຂ້ອຍບໍ່ເຄີຍລືມ. ບໍ່ລືມເດ້ ລືມແນວໃດ ເພິ່ນ ຢາກທົດແທນບຸນຄຸນ ແຕ່ວ່າບໍ່ຈັກຊ່ອງທາງທີ່ທົດແທນ ຈັກຊິຊ່ອຍແບບໃດ ຈັກຊິຊ່ອຍແບບໃດ ຈັກຊິວ່າແນວໃດ ບໍ່ຈັກແນວເວົ້າ. ບັດຂ້ອຍນັ້ນແຫຼະ ເຫັນບໍ່ ໃສ່ຢູ່ໃນໂຕ ເພິ່ນເຮັດເຮືອນເຮັດຊານໃຫ້ນັ້ນນະ ເຂົ້ານ້ຳຊຳປາເພິ່ນກໍຊ່ອຍ ໃຫ້ເພິ່ນໄດ້ບຸນກຸສົນຫຼາຍໆເດີ ຍົກເອົາແຕ່ມື 10 ນິ້ວນີ້. ແບບເຊັ່ນພໍ່ຂ້ອຍນີ້ລຸງໝໍ FC ເພິ່ນເມັ້ນວ່າ ເປັນຫຍັງຄືບໍ່ດູແລຕອນເພິ່ນມີຊີວິດ? ຕອນເພິ່ນມີຊີວິດເຮົາແຮ່ງເຕັມທີ່ແລ້ວ ຢາກຫຍັງເຮົາໄປນອກໄປນາ ໝາກໄມ້ໝາກຕອກ ເພິ່ນຢາກຫຍັງເຮົາຊື້ມາໃຫ້ກິນ ກໍຊ່ຳນັ້ນແຫຼະ ຢາກຊີ້ນງົວຊີ້ນຄວາຍຊື້ມາ ແຕ່ວ່າເພິ່ນບໍ່ຢູ່ນຳລະເດ້. ຕາຍເປັນຫຍັງຈັ່ງບໍ່ບວດນຳ ເພິ່ນຖາມວ່າ ຂ້ອຍນະເປັນຜູ້ແລ່ນວຽກໃນເຮືອນ ຊິບວດແລ້ວໃຜຊິແລ່ນວຽກຮັບແຂກບາດນີ້? ກັບອ້າຍບໍລິຫານນຳຊີ້ນນຳໄຂ່ ຂ້ອຍລະບໍລິຫານນຳອ້າຍນ້ອງໝູ່ຄູ່ທີ່ມາ ເບົາລີລະຂັບລົດຂັບລາງ ບໍລິຫານໝູ່ຄູ່ໃນງານຄືກັນ. ແຕ່ວ່າຍັງສາມຄົນບວດ ລູກພໍ່ນະສາມຄົນ ອ້າຍພຸກ ອ້າຍເປັກ ແລ້ວກະນ້ອງຊາຍຫຼ້າຂ້ອຍບວດ ສາມຄົນ. ຢູ່ສາມເນາະ ຢູ່ສາມ ຍັງເຫຼືອສາມບໍ່ໄດ້ບວດ ແລ່ນວຽກ ເພາະວ່າແບ່ງກັນເດ້. FC ຜູ້ທີ່ເພິ່ນບໍ່ເຂົ້າໃຈວ່າຮັກພໍ່ຄືບໍ່ບວດ ບວດໄປແລ້ວໃຜຊິແລ່ນວຽກຫາຂອນໄມ້ລາຍ ລາຍລຳ ຫຼາຍອັນຫຼາຍຢ່າງເນາະ ຫຼາຍ ຢ່າງ ແມ່ນ ຊິໃຫ້ຜູ້ອື່ນມາແລ່ນແທນ ມັນແລ່ນບໍ່ໄດ້ ມັນວຽກໂຕເອງ. ແມ່ນແລ້ວ ຫັ້ນນາ ອັນນີ້ກໍຢາກໃຫ້ເຂົ້າໃຈນຳກັນ ບໍ່ຖືກໃຜບໍ່ຮູ້ດອກ ແຕ່ວ່າຖ້າແຕ່ຕຳໜິກັນນີ້ ມັນກະຊິໄດ້ແຕ່ຕຳໜິຫັ້ນແຫຼະເນາະ ຖ້າບໍ່ເຂົ້າໃຈເຫດຜົນ. ເວົ້າແລ້ວແຫຼະກໍບໍ່ຈັກແນວເວົ້ານຳແຫຼະ ຍອມ ແມ່ນ ອັນນີ້ກໍ ເວົ້າແລ້ວກໍໄດ້ ບໍ່ຈັກແນວຊິເວົ້ານຳ ເພາະວ່າຄົນເຮົາມັນມີຈຸດຕົກບົກຜ່ອງຢູ່ແລ້ວ ແຕ່ລະອັນມັນຕ້ອງມີຈຸດຕຳໜິ. ແມ່ນແຫຼະ ເພາະວ່າມັນບໍ່ຖືກໃຈ ເຮັດໄປທາງນີ້ມັນຖືກໃຈຜູ້ນີ້ ບໍ່ຖືກໃຈຜູ້ອື່ນ ເຮັດໄປທາງອື່ນບໍ່ຖືກໃຈທາງນີ້ ມັນບໍ່ຖືກໃຈກັນເບິດເດ້ຄົນໃນໂລກ. ແມ່ນແຫຼະ ບໍ່ມີໃຜຖືກໃຈກັນເບິດຄູ່ຄົນໃນໂລກ. ຍາຄູຢູ່ວັດນີ້ກໍຍັງໂດນຕຳໜິ ໂດນອັນນິນທາກໍມີ. ແມ່ນແຫຼະ ຄົນເຮົາມີແຕ່ວ່າຖ້າຕັ້ງໃຈທຳໃຫ້ດີທີ່ສຸດໃນຊີວິດເຮົາ ເຮັດແນວໃດຊິບໍ່ໃຫ້ເດືອດຮ້ອນຜູ້ອື່ນ ແລະບໍ່ເດືອດຮ້ອນເຮົາ. ແມ່ນແຫຼະ ແລະແມ່ນ ສາທຸລະ ຍໍມືເອົາຊີວິດຕົວເອງໃຫ້ລອດ. ມື 10 ນິ້ວນີ້ ມີແຕ່ມື 10 ນິ້ວເລີຍ ບໍ່ຈັກແນວຊິເວົ້າ ບໍ່ແນວຈັກແນວຊິວ່າ. ອ້າວ ຄືເຈົ້ານີ້ແຫຼະລຸງໝໍ ເຈົ້າກະຜູ້ທີ່ເຮັດເຮືອນໃຫ້ເຈົ້ານີ້ ຜູ້ໃຫຍ່ນີ້ ເຈົ້າກໍຢາກຕອບແທນບຸນຄຸນເພິ່ນຢູ່ ແຕ່ວ່າບໍ່ຈັກຊ່ອງທາງຊິຕອບແທນບຸນຄຸນ ຈັກຊິຕອບໄປແນວໃດ ຈັກຊິຕອບແບບໃດ ໄດ້ແຕ່ນົບ ໄດ້ແຕ່ນົບມື ອວຍພອນໃຫ້ເພິ່ນ ອວຍພອນໃຫ້ເພິ່ນ ໃຫ້ເພິ່ນຢູ່ດີມີແຮງເທົ່ານັ້ນ ຊ່ຳນັ້ນ ບໍ່ຈັກແນວຊິເວົ້າ ບໍ່ຈັກແນວຊິຕອບ ຄືຂ້ອຍເວົ້າແລ້ວຂ້ອຍນະ ຄັນວ່າຖ້າເປັນໄປໄດ້ ສົມມຸດວ່າ ເວົ້າງ່າຍໆຊະ ຜູ້ຫົວດຳໄປກ່ອນ ຫົວດອນນຳຫຼັງເນາະ ສົມມຸດເພິ່ນເປັນຫຍັງໄປ ຂ້ອຍຄິດຢາກບວດນຳເພິ່ນ ຂ້ອຍນະ ຄັນຂ້ອຍຮູ້ຈັກຫັ້ນນະ ຢາກສົ່ງເພິ່ນໃຫ້ໄປສະຫວັນຊັ້ນຟ້າ ໃຫ້ຮອດໃຫ້ເຖິງ ເວົ້າງ່າຍໆ ຢາກເປັນສະພານໃຫ້ເພິ່ນຂ້າມນ້ຳ ຫຼືວ່າໄປໃຫ້ເພິ່ນງ່າຍນະ ໃຫ້ເພິ່ນໄປເຖິງ ໃຫ້ເພິ່ນໄປດີເຖິງສຸກ ເຖິງ ເຖິງສະຫວັນເນາະ ບໍ່ຈັກແນວເຮັດ ໝາຍບ່ອນຄວາມຫວັງເພິ່ນ ບ່ອນຢູ່ບ່ອນເຊົາເພິ່ນນະ ບໍ່ຈັກແນວເຮັດ ມັນໄດ້ແນວເວົ້າ ມັນເຮັດໃຫ້ມັນເປັນແຫຼະ ແຕ່ວ່າຢ່າລຸງໝໍເອີຍ ຄົນເຮົາເນາະ ຜູ້ຕາຍກໍຕາຍ ແບບພໍ່ຂ້ອຍກໍໄດ້ ຜູ້ຢູ່ກໍລ້ຽງຊີວິດຕໍ່ ຜູ້ຢູ່ນີ້ໄດ້ທຸກບາດນີ້ ຜູ້ຕາຍແລ້ວບໍ່ຮູ້ເມື່ອຫຍັງແລ້ວເດ້ ບໍ່ຮູ້ເມື່ອ ບໍ່ຈັກແລ້ວ ບໍ່ຈັກແລ້ວ ເຂົາໄປສຸກແລ້ວ ໄປທາງໃຜທາງມັນແລ້ວ ຕາຍໄປກໍຄືເປັນຂອງເສດຂະຫຍະແລ້ວນະ ໄດ້ຈູດໄດ້ຖິ້ມແຫຼະ ມັນຈົ່ງໄວ້ກໍບໍ່ມີປະໂຫຍດແລ້ວເດ້ ແບບເອື້ອຍຂ້ອຍນັ້ນ 5 ປີແລ້ວ ບໍ່ໄດ້ເຮັດບຸນເຮັດທານຫາ ບໍ່ມີຜູ້ໃສ່ໃຈເລີຍນັ້ນກະເນາະ ມັນບໍ່ມີ ຄອບຄົວເພິ່ນບໍ່ມີບໍ່? ບໍ່ມີ ມີລູກເຕົ້າເດ້ຊັ້ນນະ ລູກເຕົ້າກໍຈັກໄປທາງໃດ ບໍ່ຈັກຄົນກຳເລີຍ ເປັນນັ້ນແຫຼະ ແຕ່ວ່າ ອາໄສນ້ອງຜູ້ດຽວນີ້ ຂ້ອຍຜູ້ດຽວນີ້ ຂ້ອຍກໍໄປເປັນແບບນີ້ບາດນີ້ ເອື້ອຍເຈົ້ານີ້ກໍມີຫຼາຍຄົນຢູ່ເອື້ອຍ ນັ້ນເຂົາກໍມີແຕ່ຫຼານ ລູກແຕ່ຫຼານ ເອື້ອຍນັ້ນກໍເພິ່ນບໍ່ມີຄືກັນ ໂຊຢູ່ໂຊນີ້ ໂຊເຈັບໂຊຢູ່ໄດ້ 5 ປີແລ້ວ ເຂົາວ່າເຮັດກອງບຸນ ເຂົາວ່າເຮັດຕົ້ນເຮັດກັນ ເຮັດຕົ້ນເຮັດກັນກໍໄດ້ ມັນຍັງ ເຮົາກໍຊິນັ້ນນະ ຈັ່ງນີ້ນະ ກໍແຜ່ໄດ້ ຂ້ອຍກໍໄດ້ ແຕ່ກີ້ມັນແຜ່ບໍ່ໄດ້ ແຜ່ໄດ້ ແລ້ວກໍຊິຄືນ ຄົນບໍ່ມີອັນຊິກິນເທົ່າໃດ ແຮ່ງຢູ່ໄດ້ເຫິງເນາະ ລຸງໝໍ ຕ້ອງເຮັດແບບນີ້ບໍ່ ໃຜກໍໄດ້ ຕ້ອງບໍ່ກິນຫຍັງແບບນີ້ບໍ່ ເຖິງຢູ່ໄດ້ເຫິງ ລຸງໃສ່ໄດ້ຍ່າງປຶ້ນປຶ້ນປຶ້ນ ລຸງໃສ່ຍັງຕາຍ ຕາຍ ລຸງສິວກໍຕາຍ ຕາຍ ພໍ່ຂ້ອຍກໍຕາຍ ຍ່າງໄດ້ໄປເປັນເນາະ ຍອມເດີ ຂ້ອຍກໍໄດ້ ຂ້ອຍຊິເລົ່າໃຫ້ເຈົ້າຟັງເດີລຸງໝໍ ຕີຮອດບ່າວຕຽງ ເຈົ້າຮູ້ຈັກບໍ່ ບ່າວຕຽງທອງ? ໂອ້ ຮູ້ຈັກຢູ່ ຮະ ໂອ້ ຄົນບ້ານໃດ? ຄົນບ້ານໂນນສັນ ອໍ ເພິ່ນເຮັດເຮືອນໃຫ້ ໂຄດກະເຫຼືອດອກເນາະ ເຮັດເຮືອນໃຫ້ແລ້ວ ບາດນີ້ຊິໃຫ້ລາວເຮັດຫຍັງບາດນີ້ ເອົາແລ້ວ ລາວຢາກຂ້າຢາກຕີແລ້ວ ມັນກໍເບິ່ງໄປບໍ່ໄດ້ແລ້ວ ມັນບໍ່ຄ້ຳບໍ່ຄູນແລ້ວ ບໍ່ຄ້ຳບໍ່ຄູນ ບໍ່ໄດ້ບຸນດອກ ເຫັນແລ້ວ ອັນນັ້ນ ເພິ່ນໃຫ້ໂຕ ໄດ້ໂຕດີແລ້ວບັດລືມຄຸນ ລືມຄຸນ ຄືຂ້ອຍກໍມາຊ່ອຍໜຸ່ມລັນນີ້ແຫຼະ ຂ້ອຍຢ້ານລາວລູກຕີຂ້ອຍຢູ່ ຫຍອກໜຸ່ມລັນ ພີ່ນ້ອງເອີຍ ຫັ້ນເດ້ ເນາະ ລຸງໝໍ ເວົ້າໄປເວົ້າມາກະສູ້ໄປນຳກັນ ຊີວິດເຮົາລຸງໝໍ ເອີ ເຮັດໄດ້ລະ ສູ້ໄປຢູ່ໄປນີ້ແຫຼະ ເຈົ້າເຮັດແລ້ວ ໄປທຳງານກໍບໍ່ໄດ້ເນາະ ເຮັດຫຍັງກໍບໍ່ເປັນເນາະ ໄປສູ້ຊີວິດ ສູ້ໄດ້ ບໍ່ສູ້ກໍຈັກຊິເຮັດແນວໃດ ນີ້ວ່ານີ້ນະ ໄປວ່ານີ້ນະ ວັນນັ້ນຍ່າງໄປວັດຫັ້ນມາ ຍ່າງໄປວັດຫັ້ນມາ ເພິ່ນເອົາເຂົ້າຕົ້ມໃຫ້ກິນ ເພິ່ນເອົາຂະໜົມໃຫ້ກິນ ມາ ຄ່ຳນອນ ຄ່ຳນີ້ໄປເອົາ MP3 ມານອນຟັງ ໄປສາກແບັດວະ ສາກ ສາກຢູ່ນີ້ບໍ່ໄດ້ບໍ່ ດຽວນີ້ ສາກຢູ່ນີ້ໂທລະສັບເດ້ ສາກບໍ່ໄດ້ ກໍເລີຍໄປສາກນຳກັນນະ ເອີ ໄປສາກວັງດຽວ ສາກວັງດຽວ ຮຸ່ງດີຢູ່ບໍ່? ຮຸ່ງຢູ່ ຮຸ່ງດີຢູ່ ຈົນແຈ້ງ ທົນຂະໜາດເນາະ ຄັກແລ້ວແບບນີ້ ຍາມນີ້ ຄ່ຳວອຍໆລົງ. ຄ່ຳວອຍໆແລ້ວນີ້ ແຕ່ວ່າ 4 ໂມງແລ້ວແມ່ນເຮັດຕຽມງ່ວຍກັບໂລດເນາະ. ຄ່ຳແລ້ວ ຄ່ຳໄວແລ້ວຍາມນີ້ ມືດວາບວາບເລີຍ ເຮັດຫຍັງນັ້ນກໍບໍ່ທັນເດ້. ໜາວແນ່ ໜາວຄັກ ພໍນອນຢູ່ນີ້ກໍບໍ່ໄດ້ໜາວປານໃດໄດ໋. ລອງຝົນຕົກຫວ່າງໜຶ່ງ ໂອ້ຍ ຍັງນອນຄັກ ເຢັນຄັກອີ່ຫຼີ. ຢູ່ນີ້ ບໍ່ວ່ານີ້ກໍຍັງເຢັນເດ້ນີ້. ນອນຕິ ບໍ່ນອນຫຼັບ ນອນຫຼັບ ນອນຫຼັບ ນັ້ນແຫຼະເຂົາຖາມ ເປັນໃດທ່ານໝໍ ຂຶ້ນເຮືອນໃໝ່ນອນຫຼັບບໍ່? ໂອ້ຍ ວ່າ ຝົນຊາດ ເຈົ້າບອກນະ ຝົນບໍ່ໂຫເດ້ຟ້າ ບໍ່ມີເດີວ່າຝົນນະ ເອີ້ນມາໂລດວ່າ. ແປັບໜຶ່ງກໍບໍ່ມີວ່າ. ອັນນີ້ຈັ່ງແມ່ນຊ່າງ ຊ່າງຈົບ ຊ່າງເຈີ ຊ່າງມີຊື່ມີສຽງ ໄມ້ດິບເດ້ນີ້ເນາະ. ກໍພໍຍິ້ມແດ່ ຝົນບໍ່ມີ. ປົກກະຕິຄັນຊ່າງສ່ວນຫຼາຍເຂົາຊິຕີໄມ້ວ່າໄມ້ດິບແນວນັ້ນແນວນີ້ໄດ້ ມັນຮົ່ວ. ແທ້ຈິງຂ້ອຍ ອັນນີ້ບໍ່ມີ ບໍ່ມີ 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 ອັນນີ້ຢູ່ຕິ່ງເລີຍນະ. ຍາມໜາວເຂົ້າໃນແລ້ວ ອຸ່ນອຸ້ຍຊຸ້ຍ ອຸ່ນອຸ້ຍຊຸ້ຍ ບໍ່ເຂົ້າຢູ່ນີ້ກໍອຸ່ນຢູ່. ແລ້ວບັດເຮົາຍາມໜາວຈະອົດບໍ່ໄດ້ເນາະ. ມັນໜາວຢູ່ ມັນໜາວແລ້ວ ເຂົ້າ ໜາວ ເຂົ້າ. ຢາກຍ້າຍຕົວນີ້ ໄຟຕົວນີ້ຫຍັບມານີ້ບໍ່ໄດ້ເນາະ ໄດ້ບໍ່? ໂຍ ເຈົ້າ ເຈົ້າວ່າໃຫ້ໜຸ່ມລັນຍ້າຍ ບໍ່ແລ້ວ ອັນນັ້ນນະ ຍ້າຍມາໃສ່ທາງນີ້ບໍ່ໄດ້ບໍ່? ຍ້າຍໄປຢູ່ໃສກໍໄດ້ ແລ້ວໄປໃສ່ລະຮົ້ວກໍໄດ້. ອັນໃບນັ້ນໃດ. ໂອ້ ເຈົ້າຢາກຍ້າຍໄປໃສກໍໄດ້ ໃບນັ້ນນະ. ໂອ້ ຢາກຍ້າຍມາໃສ່ຫວ່າງນີ້ນະ ໂຈມມາປະວ່ານີ້ກໍໄດ້. ໂອ້ ມັດໄວ້ວ່າຕົກ ແລ້ວຕົວນີ້ຊິຫຍັບມານີ້ນະ ໃຫ້ມັນຮຸ່ງທາງນັ້ນທາງນີ້ນະ. ໄດ້ ກໍໄດ້ເນາະ ໄດ້ເບິດ. ໂອ້ ຂໍພຽງແຕ່ບໍ່ໃຫ້ມັນຕົກແຕກ. ມັນຕົກແຕກແລ້ວມັນບໍ່ໄດ້. ເອົາແມ່ນໄດ້ຕົວໃຫຍ່ກວ່ານີ້ ໃຫ້ສູງກວ່ານີ້ເນາະ. ມັນເຫຼື້ອມຕາແຮງໃດ໋. ຕົວໃຫຍ່ເນາະ. ກັບມັນບໍ່ຄຸ້ມເຮົາຕົວນີ້. ແບັດມັນນະ ມັນຮຸ່ງແຮງ. ນີ້ ມັນເຮັດຄ່ຳເອົາ ປັບ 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 ຢ່າງນັ້ນມັນກໍ ຮຸ່ງເອງ ຮຸ່ງເອງ. ເລີຮອດຍາມເຊົ້າໆມາກໍສະບາຍ ແລ້ວກໍບໍ່ໄດ້ມີໃຜມາກວດນຳເງິນນຳຄຳນີ້ ເກັບເງິນເກັບຄຳບໍ່. ສະບາຍ. ມື້ນັ້ນເຂົາກິນດອງ ເຂົາມາຮອດເຮືອນນີ້ແຫຼະ ມານັ້ນ ເຂົາໃຫ້ໄປ ອັນນັ້ນແຫຼະວ່າ ຄວາມເວົ້າຂອງເປັນເຖົ້າເປັນແກ່ ບໍ່ໃຫ້ປາລະໄລເດີ ຫາເຈົ້າໄປກິນດອງ ເງິນກີບໜຶ່ງກໍບໍ່ມີ ບໍ່ໄດ້ເວົ້າ ເງິນກີບໜຶ່ງກໍບໍ່ມີ. ບັດນັ້ນນະ ມື້ເຊົ້າມາແລ້ວເຂົາເອົາຊີ້ນມາໃຫ້ ເຮົາມີເຮືອນມີຊານແນວນີ້ ເຂົາມາຫາເດ້ ບໍ່ມີຄອບຄົວ ເຮົາໄປບໍ່ໄດ້ ມີໝູ່ກໍຍັງມາຫາ ຂ້ອຍກໍດີໃຈນຳ. ແຕ່ກີ້ບໍ່ມີຜູ້ເອີ້ນໃສ່ໄດ໋ ແຕ່ເຂົາຢູ່ໂຊກນີ້ວ່າ ຢູ່ ບໍ່ມີຜູ້ເອີ້ນໃສ່ ບໍ່ມີ ອັນນີ້ ໃຫ້ບາດນີ້ເຈົ້າ. ໃຫ້ ເພິ່ນມາມີເຮືອນມີຊານຢູ່ນີ້ແລ້ວ ມາຫາ. ທີ່ຈະບໍ່ມີງານດອງງານແຈກ ບໍ່ວ່າລຸງຄຳໄຊຕາຍ ກໍມາຫາເຮັດບຸນເຮືອນ ກໍມາຫາ ເຮົາເຮັດໄດ້ໄປບໍ່ໄດ້ ເງິນບໍ່ມີ. ກໍໄປນັ່ງອຸ່ນເພິ່ນແລ້ວ ບໍ່ໃຊ້ເງິນໃຊ້ຄຳກໍໄດ້ ເຮົາກໍ ເພິ່ນມາຫາແລ້ວເດ້. ອັດຢູ່ບໍ່ປະຕູ ຫຼືບໍ່ໄດ້ອັດຈັກເທື່ອ? ຄ່ຳລະອັດ. ມາຫຸງກໍໃຫຍ່ເດ້. ຄ່ຳມືດແລ້ວລຸງໝໍເອີຍ. ໂດຍ ໜາວແລ້ວຊິມາຫຼິ້ນນ້ຳໃໝ່ ຊິໄດ້ອ້າຍຕ່າວເມືອໄດ້ບາດນີ້. ໂດຍ ໂດຍ ໂດຍ. ມັນຄ່ຳລະເນາະ. ນ້ຳກິນນີ້ກະນັ້ນແຫຼະ ຄືບໍ່ຕີເລີຍ ທັງກິນນັ້ນນີ້ ທັງອາບນັ້ນນີ້ ມັນເລີຍອັນນັ້ນເນາະ. ຖ່ານດັງກໍເບິດ. ມີຫຍັງຢາກຝາກເຖິງ FC ທີ່ເບິ່ງທີ່ຊົມ? ກໍອັນ ຫາກຟັງບໍ່ໄດ້ແບບ ເຂົ້າກິນນັ້ນແຫຼະ. ໂອ້ ເຂົ້າກິນ ເບິດເຂົ້າ ເຂົ້າບໍ່ມີເຂົ້າກິນ. ໃຜຢາກທຳບຸນກໍຍິນດີເນາະ. ໂດຍ ເຂົ້າກິນ ຄົນບໍ່ມີວຽກ ຄົນບໍ່ມີອັນເຫື່ອແຮງໄປທຳງານແລ້ວ ບໍ່ມີແລ້ວໄປບໍ່ໄດ້. ໃຜມີເຫຼືອລົ້ນແລ້ວ ພໍຊິແບ່ງໃຫ້ກໍແບ່ງເນາະ. ໂດຍ. ແຕ່ວ່າບໍ່ເຖິງຂັ້ນວ່າອັນນັ້ນໃດ ລຸງໝໍເອີຍ. ໂດຍ. ເພິ່ນກໍບໍ່ເຖິງຂັ້ນວ່າຮັ່ງໃດ ຜູ້ແບ່ງກໍເພິ່ນກໍ ໂດຍ ນ້ຳໃຈບາງຄົນກໍໄດ້. ເຂົ້າກິນບໍ່ມີ ບໍ່ມີເຂົ້າກິນ. ເນາະ ລຸງໝໍ ຈຳເປັນແຫຼະ ບໍ່ມີກໍລຸງໝໍເອີຍ. ເຂົ້າກິນເບິດ ແຕ່ເດືອນນີ້ອອກມາເບິດ. ນີ້ແປ້ງໂດນັ້ນ ແປ້ງໂດກັບເກືອ. ນະ ສ່ຳນັ້ນລະຊັ້ນເນາະ. ໂດຍ ນະ ສະບາຍດີ. ເອົາ ພີ່ນ້ອງ ຄລິບນີ້ກໍຂໍຈົບຄລິບສ່ຳນີ້ ເຮົາຊິໄດ້ກັບສະກ່ອນບາດນີ້ ແປນເບິດລະ ເດີນເຮືອນເດີນຊານກໍໄດ້ ມັນຄ່ຳ ພີ່ນ້ອງເອີຍ ຢູ່ຍືດຍາວບໍ່ໄດ້.